ໄປທາງໃດ ເຮັດແນວໃດບາດນີ້ນ້ອງ ສາວດອກແຄດີກວ່າພີ່ນ້ອງເນາະ ເພາະວ່າເພິ່ນອາຍຸ 23 ປີ ສາວເພິ່ນ 27 24 ບໍ່? ໂດຍ. ອໍ 24 ພີ່ນ້ອງເນາະ ຫ່າງກັນກໍບໍ່ຫຼາຍ ກໍບໍ່ໄດ້ເອີ້ນເພິ່ນນ້ອງ ກໍເລີຍເອີ້ນເພິ່ນສາວດອກແຄ. ຖ້າວ່າເຮົາບໍ່ຮັກສາໃບມັນ ມັນຊິເປັນຫຍັງ? ກ້ວຍບໍ່ງາມບໍ່? ໂດຍ ມັນຈະເປັນກ້ວຍດຳ. ໂອ້ ທາງໃນມັນຊິເປັນມີໃນດຳໆຫັ້ນ. ໂດຍ ບໍ່ຄ່ອຍເຫັນ. ໂອ້ ແຖວບ້ານນ້ອງເພິ່ນບໍ່ຄ່ອຍມີປານໃດນະ. ໂດຍ. ປາໂຕເນາະ ເຂົ້າປ່າວ່າລິບໆໆ ໄປໄວອີ່ຫຼີ. ເອົາ ສຽງດັງເລີຍເດີພີ່ນ້ອງເດີ. ໂອ້ຍ ອົດທົນເອົາອີກຈັກໜ້ອຍເນາະ. ຮຶບ ເອົ້າ ຢູ່ນີ້ບໍ່? ໂດຍ. ໂອ້ ຮອດລະພີ່ນ້ອງເນາະ. ໂທລະສັບຕົກເມື່ອກີ້ນີ້ເອີຍ. ຈະເອົາໄມ້ໃສ່ໄດ້ຫຼືບໍ່? ສອງຂ້າງເລີຍ. ໂດຍ. ຊິສູບແລ້ວຊິໄປໃສນີ້? ໄປສວນ. ໃຫ້ອ້າຍສູບໃຫ້ບໍ່? ໂດຍ. ເອົາ ເບິ່ງກ່ອນພີ່ນ້ອງເນາະ. ແຕ່ຫຶງນີ້ໄດ້ບໍ່ໄດ້ສູບ ບັ້ງສູບນີ້. ໂອ້ ຄັນທາງຫວຽດນີ້ຊິເຫັນ ທາງບ້ານເຮົາຊິບໍ່ຄ່ອຍເຫັນແຫຼະນີ້ຮະ. ບ້ານເຮົາຄຸມື້ຊິເຫັນແຕ່ບັ້ງສູບຈີນເດີພີ່ນ້ອງເດີ ເນາະ. ຕົວນີ້ບັ້ງສູບຫຍັງ? ຂອງຫວຽດ. ຂອງຫວຽດນີ້ຊິດີກວ່າຂອງຈີນ. ຂອງຈີນນີ້ເປັນອັນຢາງນະ ບໍ່ດີ. ແຕ່ວ່ານາຍສ່ວນມາກຊິມີແຕ່ຂອງຈີນຫຼາຍ. ນີ້ຂອງຫວຽດຕົວນີ້. ຂອງຫວຽດ ຂອງແທ້ ຂອງປອມ. ມັນກະຄຸນນະພາບມັນກະຕ່າງກັນນະ. ອຶບ ອຶບ ຂຶ້ນເນາະ. ຂຶ້ນຢູ່ບໍ່? ຂຶ້ນເນາະ. ຂຶ້ນຢູ່. ອຶບ ອຶບ ບີບເບິ່ງດີກວ່າ ແຕກເລີຍ. ຂຶ້ນແຫຼະ. ເຈົ້ານີ້ບໍ່ໄປສວນນະ? ໂດຍ. ອຶບ ໄດ້ແລ້ວເນາະ. ໄດ້ແລ້ວບໍ່? ໂດຍ ໄດ້ແລ້ວ ພໍແລ້ວ. ໂອ້ ແຂງແລ້ວ ເອົາແລ້ວ ຫຼຸດແລ້ວ ຫຼຸດແລ້ວ. ເອີຍ ພີ່ນ້ອງເອີຍ. ເພລະ ຂໍ ຂໍພໍລົງຕັງກິ່ງບໍ່ນີ້? ໂດຍ. ຖອດຜິດອັນ. ເອົ້າ ພີ່ນ້ອງເນາະ ກ່ອນອື່ນເນາະ ຂອບຄຸນເດີ. ກາບທັກທາຍພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລ້ວກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເນາະ. ເອົ້າ ສະບາຍດີປ້າລຸງເພິ່ນແດ່. ໂດຍ. ເນາະ ຂ້ອຍລັກຕັ້ງກ້ອງໄວ້ຢູ່. ໂດຍ ສະບາຍດີເດີ. ໂດຍ. ເນາະ ພີ່ນ້ອງເນາະ ປວດເບິດກົກແຂນ ບັ້ງສູບຈົນຮ້ອນວ່າ ຈ້ຳຢູ່ ຈົນຮ້ອນອີ່ຫຼີເດ້. ເພິ່ນໃຊ້ເຫຼັກ ເຫຼັກເອົາມາເຊື່ອມ ກໍເອົາກາວອຸດຕິດເອົານີ້ຮະເນາະ ເປັນບັ້ງສູບເສີຍ. ໂອ້ ເກັ່ງເພິ່ນເຮັດເນາະ ເຫຼັກແປັບນະ ເຫຼັກທີ່ແບບເຮັດຄາໂຕະຄາເຕັນຫັ້ນນະ. ອຶບ ອີກຮອບໜຶ່ງ ເປັນຫຍັງອັນນີ້? ອັນນີ້ບໍ່? ໂອ້ ຕົວນີ້ນັ້ນມາແຕ່ຫວຽດ ເຫັນ ແລ້ວກໍອັດສີແມ່ ແລ້ວກໍແມ່ເຂົາຄົງມີແຫຼະ. ໂດຍ. ເອື້ອຍໄພເດ້ ໂດຍ ເຮືອນຢູ່ເມືອງພຸ້ນ ແມ່ບັກໄກ່. ແມ່ ເອື້ອຍເຂົາຄົງມີ ລາວລະຢູ່ທາງໜ້າ. ໜັກໂພດບໍ່? ໂດຍ ລົດນ້ອງຈົນເປັນແບບນີ້ເລີຍ. ເອົາ ເຮັດຫຍັງກ່ອນ ເຕີມລົມອີກກ່ອນ. ອຶບ ຂຶ້ນແລ້ວ. ໂອ້ ເພິ່ນໃສ່ກະບິວໃໝ່ຕິເນາະ ໃສ່ຂະບູໃໝ່ ມັນໃຊ້ບໍ່ໄດ້ບໍ່? ໃຊ້ ຖ້າປ່ຽນ ຫາກະປ່ຽນນີ້ບໍ່ຈັກອັນນີ້. ໂດຍ ຫາກະປ່ຽນ. ແບບວ່າເອົາໄວ້ ເອົາໄວ້ຂີ່ໃຊ້ງານເນາະ. ໂດຍ ໃສ່ນ້ຳມັນມັນອອກໝົດເລີຍ ໂຕກະບິວເກົ່ານະ. ນ້ຳມັນຖ້ວມກະບິວມັນພີ່ນ້ອງເນາະ. ໂດຍ. ໄປປ່ຽນເທົ່າໃດນີ້? ໂຕນີ້ທັງຂະຢັນກັບກະບິວ 250,000 ລາວໃຫ້ລາວ 100,000 ແຕ່ລາວບໍ່ເອົາ ເອົາແຕ່ 50,000 ຄ່າລາວສ້ອມໃຫ້. ໂອ້ ໃຜສ້ອມໃຫ້ນີ້ຮະ? ຜູ້ຄົນຢູ່ບ້ານກະດັບ ພໍ່ນ້ອງປານເດ້. ໂອ້ ຜູ້ເນາະ ໄດ້ແລ້ວ. ໂອ້ຍ ຫຼຸດ. ໄດ້ແລ້ວ. ຮ້ອນຢູ່ໄດ໋ນະ. ອ້າວ ໃຊ້ໄດ້ຄືເກົ່າ. ອຶບ ເອົາ ເກັບໄວ້ເພິ່ນບາດນີ້. ຂອບໃຈເດີ. ໂດຍ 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 ອ່ະ ນ້ອງເພິ່ນຊິພາໄປສວນ ໄປເບິ່ງ ຈັກເພິ່ນຊິພາໄປເຮັດຫຍັງ ເຮັດຫຍັງກ່ຽວກັບກ້ວຍໆນີ້ແຫຼະພີ່ນ້ອງເນາະ. ຮັກສາສວນກ້ວຍ. ເຕົ້າເອີຍ ອ່ະ ດາວເອີຍ ອ່ະ. ຊິໄປຈັ່ງໃດບາດນີ້? ດຶງແນວໃນ ອ່ະ. ແມ່ນຫຍັງຫັ້ນນະ? ຜ້າ. ຫໍ່ຜ້າ. ອໍ ຢ້ານມັນຖືກ. ໂດຍ. ຊິໄປໃດ? ຊິໃຫ້ຂ້ອຍໄປນຳ ຫຼືຊິໃຫ້ຂ້ອຍຂີ່ລົດໄປນຳຫຼັງອັນນີ້? ອ້າຍຊິຂີ່ລົດຕົວນີ້ນຳບໍ່? ຈັ່ງວ່າ ໄປແຕ່ຄັນດຽວ ຫຼືວ່າຊິໄປສອງຄັນ? ເອົ້າ ພີ່ນ້ອງເນາະ ຊິໄປແນວໃດລະຂ້ອຍໄປ? ລົດອ້າຍຂຶ້ນພູນີ້ໄດ້ເນາະ? ໄດ້ຢູ່. ເອີ ດຽວໄປ ດຽວໃຫ້ເຈົ້າຂີ່ໄປກໍໄດ້ ດຽວອ້າຍຊິຂີ່ລົດອ້າຍໄປກໍໄດ້. ໂດຍ. ນະ ເອີ ໄປພຸ້ນແຫຼະ ຕາມມາ ຕາມມາ. ນີ້ເນາະ ຂຶ້ນພູນີ້ໄດ້ຢູ່ດອກ. ຄັ້ງແລກຂອງບ່າວເຜິ້ງ ພີ່ນ້ອງ ຊິພາປ້າລຸງ. ໂອ້ໂຫ ໂຕ ເຮັດ ໄປບາດນີ້ ຄ່ອຍເດີ ຄ່ອຍເດີ. ເອີບ ລົດໄດ້ ລົດໄດ້ ລົດບ່າວໄລມາແລ້ວພຸ້ນ. ຖ່າຍບ່າວໄລໄປກ່ອນ. ເອີຍ ບ່າວໄລລາວຂັບລົດບໍ່ໄດ້ຮູ້ເດ້. ອ້າວ ໄປຍັງໜ້ອຍດຽວເດ້ ມື້ວານນີ້ບໍ່ໄດ້ໄປຕອນແລງ ເຈັບທ້ອງກ່ອນ. ຖ້າຢູ່ລົດເດີ. ຖ້າຢູ່ ຖ້າ ຂຶ້ນໄປພ້ອມກັນເດີ. ໂອ້ ລົດລາວກໍທໍ່ໄຟຂາດ ແລ້ວກໍທໍ່ໄອເສຍຂາດ. ໂອ້ໂຫ ສຽງດັງແຮງເດ້. ເອີ ວ່າ ໄປພີ່ນ້ອງເນາະ ຂຶ້ນພົບພໍ້ກັນຢູ່ເທິງພຸ້ນແຫຼະ. ໄປລະ ກະແຈລົດຂ້ອຍລະບັດນີ້. ໄປລະ ໄປ ຍ່າງກ່ອນ ຍ່າງກ່ອນເຈົ້າ. ໂຕ ເນາະ ເຂົ້າປ່າວ່າລິບໆໆໆ ໄປໄວອີ່ຫຼີ. ເອົາ ສຽງດັງເລີຍເດີພີ່ນ້ອງເດີ. ໂອ້ຍ ອົດທົນເອົາອີກຈັກໜ້ອຍເນາະ. ໄມບໍ່ຄ່ອຍມາດຕະຖານປານໃດ ແຕ່ກະແກ້ຂັດພໍໃຊ້ໄດ້ຢູ່ພີ່ນ້ອງເນາະ. ກະບໍ່ໄດ້ປະໝາດດອກ ຄັນບໍ່ມີໄມນີ້ກະແຮ່ງໜັກເລີຍພີ່ນ້ອງເນາະ. ຮຶບ ເອົ້າ ຢູ່ນີ້ບໍ່? ໂດຍ. ໂອ້ ຮອດລະພີ່ນ້ອງເນາະ. ໂທລະສັບຕົກເມື່ອກີ້ນີ້ເອີຍ. ຈະເອົາໄມໃຊ້ໄດ້ຫຼືບໍ່? ເອີ ໜ້າຊິໄດ້ຢູ່ດອກເນາະ. ອັນນີ້ອີ່ຫຍັງຫວະ? ຮະ? ໂຕນີ້ຍັງບໍ່ຕົກ. ອັນນີ້ ອັນນີ້ຍັງຄືເກົ່າ. ເບິ່ງ ໃຊ້ໄດ້ ພີ່ນ້ອງ. ໄປທາງໃດ ເຮັດແນວໃດບາດນີ້ນ້ອງ? ສາວດອກແຄດີກວ່າພີ່ນ້ອງເນາະ ເພາະວ່າເພິ່ນອາຍຸ 23 ປີ. ສາວເພິ່ນ 27 24 ບໍ່? ໂດຍ. ອໍ 24 ພີ່ນ້ອງເນາະ. ຫ່າງກັນກໍບໍ່ຫຼາຍ ກໍບໍ່ໄດ້ເອີ້ນເພິ່ນນ້ອງ ກໍແລ້ວກັນ ເອີ້ນເພິ່ນສາວດອກແຄ. ມື້ນີ້ຈະຊິມາເຮັດຫຍັງ ອັນນີ້ ສາວດອກແຄຢູ່ນີ້? ສ້າງໃບແຫ້ງຢູ່ເບື້ອງພຸ້ນ. ໂອ້ ເອົາຊິຮັກສາໃບແຫ້ງນີ້. ໂດຍ. ໂອ້ ວ່າຊິເຮັດຕອນແລງມື້ວານນີ້ກະແລ້ວເລີຍ ແຕ່ວ່ານ້ອງເຈັບທ້ອງເດ້. ອໍ ເຈັບທ້ອງກ່ອນ. ໂອ້ ຄ່ອຍໄປເດີ ບັດນີ້ເນາະ. ເອົາ ບໍ່ຕ້ອງຟ້າວ ບໍ່ຕ້ອງຮີບເລີຍເນາະ. ຖ້າວ່າເຮົາບໍ່ຮັກສາໃບມັນ ມັນຊິເປັນຫຍັງ? ກ້ວຍບໍ່ງາມບໍ່? ໂດຍ ມັນຈະເປັນກ້ວຍດຳ. ໂອ້ ທາງໃນມັນຊິເປັນມີໃນດຳໆຫັ້ນ. ໂດຍ. ທີ່ໃນເນາະ. ເອົາ ຍັງໜ້ອຍດຽວນະ. ພາມາເບິ່ງ ພາປ້າລຸງມາເບິ່ງນຳກັນທີ່ໃນເນາະ. ຮັກສາກ້ວຍ ໃບກ້ວຍວ່າຊັ້ນຊະ. ຫັ້ນເດ ຈຶບ ໃບເຫຼືອງໆນີ້ເອົາອອກໃຫ້ເບິດເນາະ. ເຄີຍເຂົ້າໄປປ່າກ້ວຍກັບນ້ອງສອນແບບນີ້ແຫຼະພີ່ນ້ອງເນາະ. ທາງນ້ອງສອນເພິ່ນກໍເຮັດແບບນີ້ແຫຼະ. ຄືເຫັນວ່ານ້ອງເພິ່ນມາແຕ່ວຽງຈັນເດ້ພີ່ນ້ອງເນາະ. ທາງລູກຈັນໄປຖ່າຍເພິ່ນ. ເອົາມາຫຍັງອັນນັ້ນໃນກ້ວຍນະ? ງູບໍ່? ກ້ວຍ. ມີບໍ່ຫຼາງູອັນໃນຕົ້ນກ້ວຍນີ້? ຮະ? ງູ. ບໍ່ເຄີຍເຫັນ. ໂອ້ ແຖວບ້ານນ້ອງເພິ່ນບໍ່ຄ່ອຍມີປານໃດນະ. ໂດຍ. ມີກໍຊາວບ້ານເອົາໄປອັນກິນເບິດ. ເອີ ນີ້ເດ້ ຮັກສາ ຊາວບ້ານເພິ່ນເອີ້ນຮັກສາເດີພີ່ນ້ອງເດີ ນີ້ເດີເນາະ. ໃສ່ ມັນບໍ່ໄດ້ ເອົາໄວ້ນີ້ກ່ອນກະເປົາ. ແມ່ນເບິດບໍ່ແຖວລຸ່ມຂອງເຈົ້ານີ້? ໂດຍ. ເອີ ມີແຕ່ເບື້ອງພຸ້ນບໍ່ແມ່ນ ແຕ່ເບື້ອງນັ້ນນັ້ນຂອງອ້າຍຄືກັນ. ໂອ້ ຂ້າງນັ້ນຂອງອ້າຍ. ຂອງອ້າຍເຂົາກົກມືກັບຂອງອ້າຍນ້ອງນັ້ນແຫຼະ. ໂອ້ ສະອາດສະອ້າງເດ້ພີ່ນ້ອງເນາະ ປ່າກ້ວຍລາວ. ໂອ້ ຖ້າເປັນຂ້ອຍ ຂ້ອຍມາປູກອັນກະຕ໊ອບນ້ອຍ ນັ່ງເຢັນຢູ່ສວນພີ້ ເປັນຂ້ອຍນີ້ ຂ້ອຍບໍ່ຢູ່ດອກອັນນະເນາະ. ປ້າລຸງວ່າບໍ່ພີ່ນ້ອງເນາະ. ເອີ ປູກກະຕ໊ອບນ້ອຍ. ກະຕ໊ອບນ້ອຍມັນເປັນແບບໃດອ້າຍ? ກະຕູບນ້ອຍຫັ້ນເດ. ເອີ ກະຕູບ ກະຕ໊ອບ. ວ່າອັນເອີ້ນກະຕ໊ອບນ້ອຍ ກະຕູບນ້ອຍກໍໄດ້. ໂດຍ. ໂອ້ ກະຕ໊ອບນ້ອຍນັ່ງເຢັນຢູ່ສວນ ຫໍ່ເຂົ້າ ຕຳແຈ່ວພິກມາຈັກຫໍ່ໜຶ່ງ ບາ ຮຽບຮ້ອຍເລີຍ. ກິນເຂົ້າແລ້ວມືນອນກາຍໜ້າຜາກ ບາດນີ້ເທິງ ຂ້ອຍບໍ່ໄດ້ວຽກຈ້ອຍ. ເອົາ ໂອ້ ຮັກກະຊາໃບຫ່ຽວໃບແຫ້ງເນາະ ຖ້າບໍ່ຮັກນີ້ກ້ວຍຊິບໍ່ໃຫຍ່ ຊິບໍ່ງາມ. ໂດຍ ຖ້າມັນແບບວ່າມັນ ໃບມັນຕິດໝາກມັນ ມັນເປັນສີດຳຫັ້ນ. ໂອ້ ອໍ ຄືວ່າໃບມັນຖູກັບໝາກມັນ ແລ້ວເປືອກມັນຊິເປັນສີດຳ. ໂດຍ ອັນນັ້ນມັນຊິຊ້ຳ ພີ່ນ້ອງ ວ່າຊັ້ນຊະ ແບບໃບມັນມາຖູກັບໝາກມັນ ແລ້ວມັນຊິເຮັດໃຫ້ໝາກມັນຊ້ຳ ເປືອກມັນກໍດຳຫັ້ນນະເນາະ. ຄັ້ງແລກເດ້ຂ້ອຍເຂົ້າມາອັນສວນເຈົ້ານີ້ ສາວອັນດອກແຄ. ໂດຍ. ໂອ້ໂຕເນາະ ມັນຊິອອກເບິດບໍ່ ອັນໝາກພໍດີອັນນີ້ຮະ? ແຕ່ລະຕົ້ນມັນຊິມີເຄືອເບິດສູ່ເຄືອໂລດບໍ່? ບໍ່ ຕົ້ນກໍ ຫຼືວ່າແລ້ວແຕ່ ຕົ້ນກໍບໍ່ ຕົ້ນນ້ອຍຕົ້ນໃຫຍ່. ໂດຍ. ມັນມີ ໂອ້ ແຕ່ ມັນເຢັນດີໄດ໋ ສວນ ເຢັນເນາະ ເຢັນ ເຮັດວຽກແບບວ່າ ເຮັດວຽກແບບນີ້ເຢັນ ແຕ່ວ່າເວລາຕອນຢູ່ທາງມັນແດດ. ມື້ນີ້ມັນຊິມີລົມໜ້ອຍໜຶ່ງຮະ. ໂດຍ. ວານນີ້ຮ້ອນ. ອັນນີ້ມັນຊິຖູກັນແບບນີ້ເນາະ. ໂດຍ ເຫັນບໍ່? ມັນຊິເປັນແບບນີ້ ມັນກະດຳແບບນີ້ ພີ່ນ້ອງເນາະ ນີ້. ໂດຍ. ນີ້ ເປືອກກະດຳ ຂີ້ກ້ວຍກະເປັນກ້ວຍບໍ່ງາມ ຫວຽດກະກົດລາຄາເຮົາບາດນີ້. ໂດຍ. ເຮົາຕ້ອງຮັກສາ ຮັກສາ ຊາວບ້ານເພິ່ນເອີ້ນຮັກກະຊາ ພີ່ນ້ອງເນາະ. ຮັກສາ ຮັກສາກໍໄດ້ ຮັກກະຊາກໍໄດ້ ເຮັດຫຍັງແບບວ່າທຳຄວາມສະອາດ ຫຼືວ່າດູແລຫຍັງສັກຢ່າງນີ້ ທາງບ້ານເພິ່ນຊິເອີ້ນຮັກກະຊາເດ້. ໂດຍ ເນາະ. ຖ້າບໍ່ເພິ່ນກະ ມາກັນແຕ່ດົນແລ້ວ ກະຮູ້ຢູ່ໜ້ອຍໜຶ່ງ ພີ່ນ້ອງເນາະ. ກິນເຂົ້າແລ້ວບໍ່ມານີ້? ໂດຍ ກິນແລ້ວ. ຖ້າຂ້າອາຈານກິນ ມື້ກີ້ນີ້ລາວກະວ່າຢາກກິນ ແຕ່ຈັກລາວໄປໃສແລ້ວ. ທາງອາຈານລາວກັບບ່າວບຸນບໍ່? ໂດຍ ແຕ່ເຊົ້າເຂົາສອງຄົນ ແລ້ວກະ ແລ້ວກະ ອາຈານລາວຊື້ມາຝາກປ້ານຳ. ໂດຍ ໂດຍ ອາຈານລາວກັບບ່າວບຸນ ພີ່ນ້ອງເນາະ. ໂດຍ. ມາແຕ່ເຊົ້າໆ ທາງລຸງຈັນເພິ່ນກະຕາມຫຼັງມາຜູ້ດຽວເພິ່ນເນາະ. ໂດຍ ແຕ່ກະມີທາງລຸງເຮີມ. ໂດຍ. ແລ້ວກະທາງບ່າວເຜິ້ງ ບ່າວຍາວ ບ່າວຕູນ ບ່າວໄລ ນຳຫຼັງໝູ່ ພີ່ນ້ອງເນາະ. ລຽງລຳດັບກັນອາບນ້ຳວ່າຊັ້ນຊະເນາະ. ຜູ້ໃດເຈັບທ້ອງແດ່ຍາມມື້ເຊົ້ານີ້ແຮງຄັກບາດນີ້.ໃຄແດ່ຈະມີຫ້ອງນ້ຳສອງຫ້ອງ ຢູ່ນອກຫ້ອງໜຶ່ງ. ເອົາ ສຽງກໍຊິ ໄດ້ເຈັບທ້ອງມື້ວານນີ້ ຕ້ອງແລ່ນເຂົ້າປ່າ. ເຈັບທ້ອງຕ້ອງແລ່ນເຂົ້າປ່າຢ່າງດຽວເລີຍບໍ່ ທາງເຈົ້ານີ້? ຫຍັງເກາະ? ເຈັບທ້ອງແລ່ນເຂົ້າປ່າ. ໂດຍ. ໄຄຢູ່ດອກ ຍາມມັນແຫ້ງ ຍາມຝົນຫັ້ນຕິ. ຍາມຝົນນີ້ ບໍ່ໄຄແລ້ວເຈັບ ບໍ່ແມ່ນແບບວ່າເຮົາເຈັບອັນນັ້ນ. ອັນນີ້ເຈັບ ມັນໄປຖ່າຍຕະຫຼອດເດ້ອ້າຍ. ໂອ້ ໂດຍ ໂດຍ. ນ້ອງບໍ່ໄຫວແລ້ວ ນ້ອງໄປຊື້ຢາ. ໄປຊື້ຢາມາກິນບໍ່? ໂດຍ. ນີ້ພີ່ນ້ອງເນາະ ແບບໃບທີ່ມັນຫຼົ່ນລົງມານີ້ ເຮົາກະເຜົາຖິ້ມບໍ່ ຫຼືວ່າປະໄວ້ມັນແຫ້ງ? ປະໄວ້ ປະແບບນີ້ເລີຍ. ໂອ້ ປະໄວ້ແຫ້ງເລີຍເນາະ. ໂດຍ. ເອົາຫັກອອກທີລະ ພີ່ນ້ອງ ໃບເຫຼືອງໆນີ້ ເຫຼືອບໍ່ຫຼາຍປານໃດເນາະ. ໂດຍ ຍັງເຫຼືອບໍ່ຫຼາຍ ນ້ອງເຮັດໝົດແລ້ວ. ໂອ້ ກ້ວຍເພິ່ນກໍໝາກຕຶງອີ່ຫຼີເດ້ພີ່ນ້ອງເນາະ ພໍໄດ້ຂາຍຊື້ປາແດກແປ້ງນົວຢູ່ເນາະ. ໂດຍ. ກໍບໍ່ໄດ້ວ່າຊິໄດ້ຫຼາຍປານນັ້ນເດ້ພີ່ນ້ອງ ບໍ່ແມ່ນມັນ ອັນນີ້ຮະ ເຮັດໄດ້ຕະຫຼອດໄດ໋ ກ້ວຍນີ້. ໂດຍ. ເຮົາບໍ່ມີເງິນ ເຮົາມັນໃຫຍ່ ເຮົາກໍເຂົ້າມາເກັບເອົາໄປຂາຍໃຫ້ຫວຽດເນາະ. ໂດຍ. 40-50 ພັນ ພໍໄດ້ຊື້ພິກແປ້ງນົວ. ບາດມັນບາດນີ້ ຕ້ອງປີຊົນປີ ໄດ້ຫຼາຍກໍຈິງພີ່ນ້ອງ ແຕ່ວ່າບໍ່ມີເງິນດູແລເພິ່ນກໍໄດ້ບໍ່ຫຼາຍໄດ໋ເນາະ. ໂດຍ. ມີຮຸ ມີເຊບໍ່ຢູ່ລຸ່ມນີ້ເນາະ? ມີນ້ຳບໍ່ຢູ່ພຸ້ນ? ໂດຍ ມີນ້ຳ. ໂອ້ ນ້ຳຫຼາຍບໍ່? ໂດຍ. ນ້ຳຫຼາຍບໍ່? ມັນນ້ຳແບບວ່າຫ້ວຍນ້ອຍໆ. ໂອ້ ນ້ຳຫ້ວຍແບບຄືຂ້າງເຮືອນເຈົ້າຫັ້ນ? ບໍ່ ໂຕນັ້ນໃຫຍ່ ໂຕນັ້ນ ໂຕນັ້ນຫຼາຍ ໂຕນີ້ນ້ອຍກວ່າອີກ. ໂດຍ. ຍັງຫິວນ້ຳແຮງໆ ກໍແລ່ນລົງນີ້ໂລດແຫຼະຕິ? ໂດຍ. ໂອ້ ເນາະ. ໂອ້ ກ້ວຍລາວຫວີຖີ່ດີໄດ໋ພີ່ນ້ອງເນາະ. ນ້ຳໜັກຄືຊິຫຼາຍ. ຢອກເວົ້າຫຼາຍ ມື້ວານນີ້ ຈັກຊົ່ວໂມງແລ້ວ ເຈົ້າເຮັດໃບກ້ວຍ ຊົ່ວໂມງໜຶ່ງແລ້ວເລີຍ. ໂດຍ ລາວກໍມາ ມາໂລດວ່າເຫິງໆຕິ. ໂດຍ. ເພິ່ນວ່າຈົ່ມໂອຍໆບໍ່? ຢູ່ໃສວ່າແລ້ວໄວ ນ້ອງກໍເວົ້າວ່າ ອ້າວ ຢູ່ສວນກ້ວຍຜູ້ດຽວມັນເຫງົາ ກໍເລີຍຢອກໃຫ້ແບບນັ້ນນະ. ຍົວະເພິ່ນມານຳຕິ. ໂດຍ. ເອົາ ພີ່ນ້ອງເນາະ ແລ້ວນ້ອງອີກຕົກໃຈນຳລາວ ລາວເຊີໄພນ້ອງເດ້. ເຊີໄພ ເພິ່ນເຊີໄພຫຍັງມື້ວານນີ້? ເງິນ 500,000. ໂອ້ຍ ພໍເພິ່ນເອົາ ພໍເອົາເພິ່ນມານຳຢູ່ເນາະ. ຄືບໍ່ເພິ່ງ ບໍ່ພໍເອົາມາ ພີ່ນ້ອງ ມາບໍ່ໄດ້ກໍບໍ່ໄດ້ເຊີໄພລາວຊ້ຳ. ບໍ່ເປັນຫຍັງເນາະ. ໂດຍ. ຖືວ່າມາເບິ່ງວິຖີຊີວິດຂອງນ້ອງເພິ່ນວ່າຊັ້ນຊະ ພີ່ນ້ອງເນາະ. ກ່ຽວໄດ໋ ເອົາກ່ຽວມັດໃສ່ໄດ໋. ເອົາ ກໍສະອາດສະອ້າງບາດນີ້. ສັງເກດເບິ່ງພີ່ນ້ອງເນາະ ເຂົາວ່າຜູ້ໃດດຸ ສັງເກດເບິ່ງປ່າກ້ວຍ ສວນກ້ວຍເພິ່ນ. ອັນຫຍ້ານີ້ຈ້າງເຂົາຕັດໃຫ້ບໍ່? ໂດຍ. ນ້ອງ 600,000 ຈ້າງລະ. ເທົ່າໃດເກາະ? 600,000. 600,000. ໂດຍ. ໂອ້ ເພິ່ນເອົາຈັກຕັດ ແລ້ວກະນ້ຳມັນເຄື່ອງ ກະນ້ຳມັນເຄື່ອງເຮົາອີກຕິ? ໂດຍ ນ້ຳມັນເຄື່ອງເຮົາເອງ ແລ້ວກະດິນທີ່ໃສ່ຈັກນຳ ຝຸ່ນນຳດິນ ແລ້ວກະເຮົາຊື້. ຫຍັງຫັ້ນນະ? ຫຍັງ? ໂອ້ ຫາງມັນຄືຍາວແທ້. ໂຕຍາວອີ່ຫຼີເນາະ. ເຮີ້ຍ ສັດແປກໃໝ່ອີກແລ້ວພີ່ນ້ອງ. ນີ້ຄືຈິງເຫຼນນະ ແຕ່ວ່າຫາງຍາວໆເດ້. ຈິງເຫຼນ ເຂົາກິນບໍ່? ບໍ່ກິນແຫຼະ. ກະຂີ້ໂກະຫັ້ນແຫຼະ ບ້ານເຮົາເອີ້ນຂີ້ໂກະ. ຂີ້ໂກະຂີ້ກຽມເນາະ. ແມ່ນນະ. ຈິງເຫຼນ ພາສານ້ອງວ່າຕະຫຼວະ. ຕະຫຼວະ. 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 ໂດຍ. ໂອ້ ຕະຫຼວະ. ຕະຫຼວະ ນ້ອງຢ້ານເດ້ໂຕນັ້ນນະ ຄືງູຫຍັງ ໂຕເຫຼື້ອມໆຫັ້ນເດ້. ໂດຍ. ອັນນີ້ບໍ່ເຫຼື້ອມ ອັນນີ້ເປັນຈິງເຫຼນ ສາຍພັນຍັງບໍ່ຈັກພີ່ນ້ອງເນາະ. ຖ້າວ່າເພິ່ນບໍ່ໄດ້ສຶກສາໂຕນີ້ມາ ບໍ່ໄດ້ເບິ່ງ. ສ່ວນມາກຊິມັກເບິ່ງສາລະຄະດີຢູ່ພີ່ນ້ອງເນາະ. ໂດຍ ອັນນັ້ນຢູ່. ເອົາ ຜູ້ໃດຜູ້ ແມ່ນບໍ່ໂຕນັ້ນ ເອົາລົງເລີຍເນາະ. ໂດຍ. ລອດໂຕ ເລາະສວນ. ມີເຈ້ຍຫຼາຍບໍ່ ເຈ້ຍນີ້? ໂຕກິນກ້ວຍຄ້າງຄາວຫັ້ນນະ. ຄ້າງຄາວ. ເຈ້ຍທີ່ມັນມີປີກຫັ້ນເດ້. ມັນຢູ່ໃນກໍໄມ້ ກໍໄມ້ໄຜ່ນະ. ແມ່ນເດ້. ຂຶ້ນໄປຫາຄືຊິໄດ້ບໍ່ຫຼາຍເນາະ ແຕ່ວ່າໄດ້ບໍ່ຫຼາຍ. ມັກກິນກ້ວຍເດ້ໂຕນີ້. ແມ່ນບໍ່? ແມ່ນ. ຕ່າງກັນຕິ? ແມ່ນ. ໂຕນ້ອຍນັ້ນຢູ່ໃນກໍໄມ້ໄຜ່. ແມ່ນ ບາງສາຍພັນມັນກໍບໍ່ກິນກ້ວຍໄດ໋. ໂດຍ. ຮ້ອນ. ເອົາໂທລະສັບຕັດໄປກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ. ຝືນທົນຢູ່ຈັ່ງຊີ້ແຫຼະຂ້ອຍກໍໄດ້. ເອົາເຮັດຈັ່ງໃດເນາະ ເອົາສ່ຳນີ້ແຫຼະ. ເຮັດກ້ວຍກໍຕ້ອງຮັກສາ ຄັນເຮົາບໍ່ຮັກສາມັນກໍບໍ່ງາມ. ໂດຍ. ທຸກຢ່າງແຫຼະນ້ອງເອີຍເນາະ ຖ້າວ່າ ໂດຍ ເຮົາມີແລ້ວເຮົາຮັກສາ ມັນກໍຊິສະອາດສະອ້າງງາມ. ໂດຍ ເນາະ ມັນກໍຊິຢູ່ກັບເຮົາດົນນານ ມັນກໍຊິໃຫ້ຜົນດີແຕ່ຕໍ່ເຮົາຫັ້ນແຫຼະ. ນີ້ລາວເຮັດຄັກໄດ໋ພີ່ນ້ອງເນາະ. ໂອ້ ນະ ໂຕໃດທີ່ມັນຖືກກ້ວຍກໍເອົາອອກ ເພາະວ່າ ໂດຍ ເຂົາບໍ່ເອົາອອກ ມັນຊິເຮັດໃຫ້ກ້ວຍດຳ ຄືຊິເຮັດ ມັນຊິຖູກ້ວຍ ລົມພັດປິວໄປປິວມາ ກໍຊິເຮັດໃຫ້ກ້ວຍຊ້ຳຫັ້ນນະພີ່ນ້ອງເນາະ. ເປືອກມັນດຳ ມັນກໍຫວຽດກໍກົດລາຄາເຮົາບາດນີ້. ຕ້ອງເອົາອອກຈັ່ງຊີ້ໄດ໋ນະ ນະ. ໂອ້ ຄັກໆໆ ຄືຊິງ່າຍ ຄືຊິມ່ວນເດ້ພີ່ນ້ອງເນາະ. ຫາກເຫິງໆ ມັນກໍເມື່ອຍເນາະນ້ອງເນາະ. ໂດຍ ເຈັບຄໍ ຄັນເຮົາເບິ່ງແບບວ່າມັນ ແງນຫຼາຍມັນກໍປວດຄໍເດ້. ເອົາ ໂອ້ ທາງນີ້ກໍເປັນອັນນັ້ນໄດ໋ນີ້ນະ. ໂອ້ ຫຼຸມບອມບໍ່ນີ້? ຫຼຸມ. ອໍ ຫຼຸມມາຕຶ້ມພີ່ນ້ອງເນາະ. ສົງຄາມ ຂຸມສົງຄາມແຕ່ກີ້. ໂອ້ ຖືກລະເບີດ. ຂຸມມາຕຶ້ມ ມັນເອົາອອກແລ້ວຫວານີ້ເນາະ. ໂດຍ. ຢູ່ລຸ່ມນີ້ເປັນຂອງເຈົ້າເບິດບໍ່ຫຼ້ານີ້? ກໍ ເປັນຕົ້ນກ້ວຍແມ່ນຂອງເຈົ້າເບິດບໍ່? ບໍ່ ຮອດແຕ່ຫ້ອງອັນນີ້ນີ້. ໂດຍ. ຮອດແຕ່ຫ້ອງນ້ຳນ້ອຍນີ້ເນາະ. ເບິ່ງນີ້ ລາວຝາກຄວາຍເບິ່ງນັ້ນ. ໂດຍ. ພຸ້ນລົດຢູ່ພຸ້ນພີ່ນ້ອງເນາະ ໄກເຕີບນະ. ສວນກ້ວຍນ້ອງເພິ່ນກໍສະອາດສະອ້າງດີອີ່ຫຼີນີ້. ມາສົມຄົນອັນດຸຄົນໝັ່ນອີ່ຫຼີນີ້. ບາງມື້ກໍແມ່ເຈົ້າກໍມາບໍ່ນ້ອງ? ລາວມາ ລາວໄປເຮັດມື້ດຽວ ສອງມື້. ໂອ້ ເພິ່ນບໍ່ໄຫວເລີຍເນາະ ເພິ່ນເມື່ອຍວ່າຊັ້ນຊະ ອາຍຸເພິ່ນກໍຫຼາຍ ແລ້ວ. ມື້ນີ້ລາວກໍໄປໄຮ່ແຕ່ເຊົ້າເດ້ອ້າຍ. ແມ່ນະ ໄປໄຮ່ທາງຫຼັງເຮືອນຫັ້ນບໍ່? ໂດຍ ລາວໄປຕັດໄມ້ທີ່ໜອງ. ອໍ ແບບວ່າມັນບໍ່ຖືກຕາລາວເດ້ ເຮົາເຮັດເດ້ ເຮົາເຮັດ ລາວກໍໄປຕັດຄືນ. ເຮົາເຮັດແລ້ວຍັງບໍ່ຄັກຈະເພິ່ນເຮັດຢູ່ຕິ. ໂດຍ. ຈັ່ງຊັ້ນນະພີ່ນ້ອງເນາະ ນິໄສຜູ້ເຖົ້າເພິ່ນນະເນາະ ເຮັດສ່ຳໃດກໍຊ່າງ ຍັງບໍ່ຄັກຈະເພິ່ນເຮັດ ເຖິງເຮົາຊິຈ້າງກໍຍັງບໍ່ສ່ຳເພິ່ນເຮັດຄືເກົ່າໄດ໋ ເພາະຢ້ານມັນບໍ່ໄດ້ຫັ້ນນະ. ໂດຍ. ເນາະ ຜູ້ເຖົ້າເພິ່ນ ບໍ່ຕິເພິ່ນແຫຼະພີ່ນ້ອງເນາະ. ໂອ້ຍ ລົມເຢັນເດ້ບາດນີ້ເນາະ ປູກກະຕ໊ອບນ້ອຍ ນັ່ງຄອຍທາງຢູ່ນີ້ ບ້າ ຄັກໂລດໃດ໋ນີ້ ປູກຕູບນ້ອຍນັ້ນ. ເອົ້າ ພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ຖ້າມາເບິ່ງກໍພາມາເບິ່ງບັນຍາກາດນ້ອງເພິ່ນເຮັດວຽກເຮັດງານ ຢູ່ໄຮ່ຢູ່ສວນກ້ວຍວ່າຊັ້ນຊະເນາະ ຮັກສາໃບກ້ວຍເນາະ ທຳຄວາມສະອາດ ເພື່ອວ່າຢາກໄດ້ຜົນຜະລິດທີ່ງາມ ທີ່ຫຼາຍເນາະ. ໂດຍ. ເອົາ ທາງເຮົາກໍຊິຂໍຕົວລ່ຳລາກ່ອນ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ທາງບ່າວເຜິ້ງ ແລະ ນ້ອງດອກແຄ ໄປແລ້ວພີ່ນ້ອງເນາະ. ສະບາຍດີ. ສະບາຍດີເດີ. ໂດຍເນາະ. ໄປນ້ອງ ເອົາຕຶ້ມມາບາດນີ້. ອໍ ໂຕມີຮົ່ມໄມ້ໃຫຍ່ຢູ່ຫັ້ນເນາະ. ໂດຍ. ຂອງເຈົ້າບໍ່ນະ? ກ້ວຍນີ້ຫວາ? ບໍ່ ຕົ້ນໄມ້ໃຫຍ່ໆນະ. ໂດຍ. ໂອ້ ປູກກະຕ໊ອບນັ່ງຄອຍຢູ່ຫັ້ນຄັກເລີຍ. ໂອ້ ຂ້ອຍຄືມັກແບບນີ້ພີ່ນ້ອງເນາະ. ທາງຕໍ່ບໍ່ຢູ່ຫັ້ນ? ໂອ້. ໂດຍ ຂຶ້ນເອົາທາງຕໍ່ມາກໍແຊບແລ້ວພີ່ນ້ອງເນາະ. ເອົ້າ ພີ່ນ້ອງເນາະ ເວົ້າກັນຫຼາຍຢ່າກັນຫ່າງ ເທົ່າວ່າເພິ່ງ ໄປແລ້ວພີ່ນ້ອງເນາະ. ຢູ່ດີມີແຮງເນາະ ເບິດສູ່ຜູ້ທຸກຄົນທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເຈົ້າ.